ສະບາຍດີ, ມື້ນີ້ຈະມາສະເໜີການສ້າງໃບເກັບເງິນ ໂດຍທີ່ວ່າເຮົາບໍ່ໄດ້ສ້າງໃບສະເໜີລາຄາມາກ່ອນເນາະ. ແມ່ນເຮົາຈະເຂົ້າຢູ່ໃນເຊລ, ເຊລນີ້ເນາະ, ເຊລ ແລ້ວກະຢູ່ນີ້ແມ່ນເຮົາສາມາດສ້າງຈາກນີ້ກໍໄດ້ເນາະ, ຄື invoice ສ້າງຢູ່ນີ້ເລີຍກໍໄດ້ ຫຼືວ່າເຮົາສາມາດສ້າງຈາກນີ້ invoice ນີ້ສາມາດຄືກັນເນາະ, ເມນູເຂົ້າຕ່າງກັນຊື່ໆເນາະ. ຫຼືວ່າເຮົາຈະສາມາດເລືອກຕາມລູກຄ້າກ່ອນກໍໄດ້. ເຮົາຈະເຂົ້າຫາລິສຂອງລູກຄ້າທັງໝົດ ແລ້ວເຮົາຢາກສ້າງໃບເກັບເງິນຈາກຜູ້ໃດ. ຍົກຕົວຢ່າງຜູ້ນີ້ເນາະ A Group ຍົກຕົວຢ່າງເຮົາສ້າງ create invoice ຊີ້ນະ, ເຮົາສ້າງໃບ invoice ໄດ້ເລີຍຈາກລູກຄ້ານີ້ເລີຍເນາະ. ແລ້ວເຮົາກໍບໍ່ຈຳເປັນຕ້ອງໄປເລືອກລູກຄ້າອີກ. ຍົກຕົວຢ່າງເຮົາສ້າງເນາະ ຕົວນີ້ລູກຄ້າຈະຂຶ້ນມາທັນທີ, ເຮົາບໍ່ຈຳເປັນຕ້ອງໄປເລືອກອີກເນາະ, ເຮົາມີແຕ່ເພີ່ມເລື່ອງເນື້ອໃນຕົວນີ້ເຂົ້າໄປຊື່ໆເນາະ. ຕົວນີ້ກໍສາມາດເລືອກໄດ້ເນາະ, ຕົວຢ່າງວ່າແບບນີ້ເນາະ, ສະຖານທີ່ເນາະ ສາມາດເລືອກໄດ້ເນາະ, ແລ້ວກຸ່ມທຸລະກິດເນາະ ເຮົາກໍສາມາດເພີ່ມໄດ້ວ່າເປັນກຸ່ມທຸລະກິດໃດເນາະ, ແລ້ວກໍຂຽນເນື້ອໃນຂອງສິ່ງທີ່ເຮົາຢາກບອກລູກຄ້າເນາະ, ແລ້ວເຮົາກໍສາມາດສົ່ງຫາເຂົາເຈົ້າໄດ້ເລີຍເນາະ. ຈະບໍ່ເສັດເນາະ. ແຕ່ຖ້າວ່າເຮົາເຂົ້າຢູ່ໃນນີ້ ເຮົາເຂົ້າຢູ່ໃນ invoice ຊື່ໆ ໂດຍທີ່ວ່າເຮົາບໍ່ເລືອກລູກຄ້າ ໝາຍຄວາມວ່າເຮົາຈະຕ້ອງມາເລືອກຢູ່ນີ້ເນາະ ວ່າເຮົາສົ່ງໃຫ້ຜູ້ໃດເນາະ, ກະໜ້າຕາຈະຄ້າຍຄືກັນເນາະ. ຂໍຂອບໃຈ.